ປ້າທີ່ຄືນານມາ ໃຫ້ລູກໄປເອີ້ນໄວ້ໄວ້ ຫຳ. ເອີ້ນລູກຫວາ? ເອີ ລູກກັບປ້າເດີ ຢ່າລືມເອີ້ນອ້າຍເດີ ຕາຫັ້ນ. ມາ ມາ ມາ. ລູກເອີຍ ຫາລູກກ່ອນ ຫາລູກກ່ອນ. ໂອ້ຍ ອີ່ຫຼ້າຢາກກິນເຂົ້າເດີ. ໃຈເຢັນລູກເອີຍ. ໂອ້ຍ ຈັ່ງໃດພໍ່ແມ່ເອີຍ ລູກຢາກແລ້ວເດ້ນີ້. ໄປຖ້າລູກມັນເຊົ້າ. ໂອ້ຍ. ໄປ ໄປ ມາ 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 ມາ. ເຮັດຫຍັງກິນ ເຮັດຫຍັງກິນ? ໂອ້ຍ ກິນຫຍັງໄດ້? ມາ ເອີ ມາ ອັນນີ້ຕາຍແລ້ວນີ້ ເປັນຕາແຊບ ເປັນຕາແຊບແທ້ຂອງກິນມື້ນີ້. ໂອ້ ແຊບແລ້ວ. ຄົບຫ້າໝູ່ສອງຄອບຄົວເລີຍຕິເຮົານີ້. ເອີ ກັບສອງຄອບຄົວເຮົານີ້ແຫຼະ. ໂອ້ ເວົ້າໄປເວົ້າມາແລ້ວຄິດຮອດຄວາມຫຼັງເນາະ. ເອີ ເລື່ອງສະໄໝແຕ່ກີ້. ເລື່ອງຊິເລົ່າສູ່ຟັງ ແຕ່ກີ້ກ່ອນຂ້ອຍກັບອີມຸກມາ ຊິໄດ້ມີລູກນ້ອຍມາ ຊົ່ວມັນຊິໃຫຍ່ນີ້. ຄັນບໍ່ເມົາມັນບໍ່ເອົາ ແມ່ນບໍ່? ໂອ້ ບໍ່ເມົາບໍ່ໄດ້ການ. ພໍ່ມັນເອີຍ ເອົາມານີ້ໃຫ້ຂ້ອຍໃຊ້ແດ່ດູ. ໄດ້ແມ່ເອີຍ ຫຍັງ ຫຍັງ ໃຊ້ຫຍັງ? ອອກໄປຊື້ແນວຢູ່ແນວກິນມາໃຫ້ຂ້ອຍແດ່ດູ ມື້ແລງຊິເຮັດກິນ. ອຸ້ຍ ເຈົ້າໃຫ້ຂ້ອຍໄດ້ໄປຊອກຊື້ແນວກິນ ເວົ້າປານຂ້ອຍຊິຮູ້ຊື້. ໂອ້ຍ ເຈົ້າບໍ່ຮູ້ເຈົ້າກໍໄປຖາມເອົາໃນຫັ້ນເດ້ ພາກັນໄປ. ເອີ ດຽວຂ້ອຍໄປຊວນເອົາໄປນຳກໍໄດ້. ເອີ ເຮັດໄປເຮັດມາ. ເອີ ເອີ ເອີ. ໂອ້ຍ ຮ້ອນກໍຮ້ອນ ໃສ່ສາຍຄືກູອອກຕະຫຼາດ ເວົ້າປານກູຊິໄປຮູ້ຊື້ນີ້. ເອົາ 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 ເອົາຢູ່ບໍ່? ພາໄປຕະຫຼາດດູນີ້ນາ ເມຍໃຊ້ໄປຊື້ເຄື່ອງນີ້. ເອົາ. ຮະ? ເອົາ ເອົາບໍ່ຢູ່ຫວາ? ເອົາ ເຈົ້າຢູ່ຫຼັງບ້ານພຸ້ນເດ້ ໄປເບິ່ງແໝ. ເອົາ ໄປເຮັດຫຍັງຢູ່ຫຼັງບ້ານ? ໂອ້ຍ ເພິ່ນເບິ່ງໄກ່ເພິ່ນ. ໂອ້ຍ ກາດນ້ຳໄກ່ເບິດມື້ລະ. ເອົາ ເອີ ອັນຊວນລາວວ່າໄປຊື້ອັນຊີ້ນໃຫ້ລູກນີ້ເດີ. ເອີ ຊີ້ນກັບອັນໝາກກະລົດຫັ້ນນະ ຫົວກະລົດຫັ້ນນະ. ໂອເຄ ໂອເຄ. ເອີ ເອີ. ງົມແຕ່ນຳໄກ່ນີ້ແຫຼະເນາະ ລູກມີກິນບໍ່ມີກິນກະບໍ່ໄດ້ສົນໃຈ. ເອົາເລີຍ ເອົາ ເອີ ໄປຕະຫຼາດ ເມຍໃຊ້ໄປຊື້ເຄື່ອງນີ້ນະ ແຕ່ລະມື້ວົນແຕ່ນຳໄກ່ເນາະ ເຈົ້າເນາະ. ໂອ້ ຂອງມັກ ຂອງມັກ. ໄປຕະຫຼາດ ຂ້ອຍແດ່ ຂ້ອຍບໍ່ຊ່າງຊື້ເຄື່ອງອັນນີ້ ຊື້ມາໃຫ້ເມຍກັບລູກນ້ອຍເຮົານີ້ນະ. ເມຍເຈົ້າຍັງຝາກຊື້ຊີ້ນຢູ່ນີ້. ຈັກໜ້ອຍຕິສະນະ ເບິ່ງເຟສມາ. ໄປ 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 ຈັກໜ້ອຍຂ້ອຍກໍຕົ້ມຊັ້ນແຫຼະນີ້ນະ. ໂອ້ຍ ມ້ຽນໄກ່ເດີ ເດີ ເດີ. ໄປ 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 ດຽວຂ້ອຍອອກໄປເບິ່ງລົດຖ້າ. ໂອ້ຍ ຫຍອກລູກສາວຫັ້ນແຫຼະເນາະ ເມຍເອົາລູກຢູ່ເຮືອນຫັ້ນ. ໂອ້ຍ ເມຍຂ້າເອົາລູກນ້ອຍຢູ່ເຮືອນ ເລີຍວ່າໄດ້ອອກຕະຫຼາດເອງມື້ນີ້. ລູກເຈົ້າໄດ້ຈັກປີແລ້ວ? ຈັກເດືອນແລ້ວວະ? ມັນເກີດຕອນພວກເຂົາບອກ. ນັ້ນແຫຼະ. ດົນແລ້ວບໍ? ຜູ້ໃຫຍ່ສ່ຳໃດ? ສ່ຳໃດແລ້ວ? ປະມານ 2 ປີ. 2 ປີແລ້ວຫວາ? ມີຫຍັງແນະນຳບໍ່ນີ້? ບໍ່ຮູ້ເດີ. ເອົາໄຂ່ ໄຂ່ຫຼາຍ ແລ້ວກະແຄຣອດອີກ ມີວິຕາມິນຫຼາຍ ມັນຝຣັ່ງແດ່. ອັນນີ້ເປັນປະເພດແປ້ງ ແມ່ນ້ອຍກິນຈົນຄົບຫ້າໝູ່ ຮ່າງກາຍແຂງແຮງ. ແລະສຸດທ້າຍແລ້ວ ແບບຕື່ນເຊົ້າມາເດັກນ້ອຍຫັ້ນນະ ຄວນທີ່ຈະກິນບັກກ້ວຍໃຫ້ຫຼາຍໆ ກ້ວຍມາໃຫ້ຫຼາຍໆ ແມ່ຊື້ບັກກ້ວຍໄປໃຫ້ແມ່ແລະລູກນ້ອຍຫັ້ນກິນ ແຂງແຮງ. ຜູ້ບ່າວ ຜູ້ບ່າວ ຊື້ຊອຍ ຊີ້ນຊອຍເດີ. ຊີ້ນຫຍັງຢູ່ນີ້ຄະ? ຊີ້ນໝູແຫຼະ ຊີ້ນໝູແຫຼະ ດີໆເລີຍ. ໂອ້ ຊີ້ນໃໝ່ໆ ໂອ້ຍ ຈັກໂລໜຶ່ງ 2 ໂລເນາະ. ມຶງບໍ່ຖາມເລີຍ. ເອົາ ໂອ້ຍ ເອົາໂລດນາ ເຊື່ອຂ້ອຍນາ. ຈະຊື້ໄປໃຫ້ໃຜນີ້? ເມຍເຈົ້າຄືບໍ່ອອກມາອອກຕະຫຼາດມື້ນີ້ນະ? ອໍ ລູກນ້ອຍ ໂອ້ ຂ້ອຍກໍລືມໄປເນາະ ລູກເຈົ້າກໍໄດ້. ອ້າວ ຊີ້ນໂລໜຶ່ງນີ້ ໂອ້ຍ ຊີ້ນດີໆເດີ ມີໂປຣຕີນເດ້ນີ້ນະ ມີໄຂມັນພ້ອມ ກິນເຂົ້າໄປ ໂອ້ຍ ເຈົ້າຢ່າລືມຕົ້ມໃຫ້ລູກເຈົ້າກິນເດີ ມື້ອື່ນນະ. ຕື່ນເຊົ້າມາ ເຈົ້າຊື້ຫຍັງແດ່ຊັ້ນນະ? ໂອ້ ຫຼາຍຢ່າງ ໂອ້ ຫຼາຍຢ່າງເນາະ ແປ້ງກໍມີ ຄ່າໂປຣຕີນ ໄຂມັນ ຜັກສີຂາວ ສີຂຽວ ໂອ້ຍ ເຈົ້າດີຫຼາຍ ດີຫຼາຍ ເປັນຜົວທີ່ດີຫຼາຍເນາະ. ຄົບຫ້າໝູ່ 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 ຫົກໝູ່ກໍກິນໄປໂລດ. ລູກເຈົ້າຈະໄດ້ແຂງແຮງໃຫຍ່ມາ ໂອ້ຍ ງາມຄືແມ່ມັນຫັ້ນແຫຼະ ແຕ່ກໍງາມບໍ່ຄືແມ່ຄ້າດອກ ເຊື່ອຂ້ອຍນີ້ນະ. ເອົາຊັ້ນນະ ໂອ້ຍ ເອົາໄປ ໂລໜຶ່ງ 50 ພັນ ເອົາເງິນມາ. ດຽວໆ 50 ພັນພຸ້ນຫວາ? ເອີ. ຄືແພງແທ້. ໂອ້ຍ ຖືກໆແຫຼະ ຄົນກັນເອງ. ເອົາໄປເບິດຊິ. ເຈົ້າ ເຈົ້າ ໂອ້ຍ ຂອບໃຈເດີ ຂອບໃຈເດີ ມື້ໜ້າມາຊື້ໃໝ່ເດີ ຢ່າລືມເດີ. ອັນຂ້ອຍເຫັນຄລິບອັນໜຶ່ງຢູ່ເຟສບຸກນີ້ນະ ອັນເຂົາເຫັນອັນໝູ່ຂ້ອຍອັນເປັນແມ່ລູກອ່ອນຄືເຮົາຫັ້ນນະ ແຊໄວ້ ມັນວ່າເປັນອັນອາຫານ ຄຸນປະໂຫຍດຈາກອາຫານ ແລ້ວກໍໝາກໄມ້ ພວກຜັກນີ້ນະ ເຄື່ອງບຳລຸງສຳລັບແມ່ລູກອ່ອນ ແລ້ວກໍລູກນ້ອຍ. ຂ້ອຍຈະວ່າ ຂ້ອຍວ່າໃຫ້ອັນພວກເຮົາເບິ່ງໄວ້ເດ້ ນີ້ໆໆ. ສະບາຍດີ ພົບກັບໝີນ້ອຍອີກແລ້ວເນາະ. ມື້ນີ້ໝີນ້ອຍຈະມາແນະນຳເຄັດລັບດີໆ ສຳລັບແມ່ລູກອ່ອນ ຫຼືວ່າແມ່ຍິງໃຫ້ນົມລູກ ແລ້ວກະເດັກນ້ອຍ ຫຼືວ່າເດັກອ່ອນນະເນາະ. ຈະມີອາຫານ ແລ້ວກະໂພຊະນາການອັນໃດແດ່ທີ່ເປັນປະໂຫຍດຕໍ່ເດັກອ່ອນ ແລ້ວກະແມ່ຍິງທີ່ໃຫ້ນົມລູກ. ເຊິ່ງອາຫານທີ່ແນະນຳສຳລັບແມ່ລູກອ່ອນ ກໍຄືອາຫານຈະບໍ່ແຕກຕ່າງຫຼາຍປານໃດກວ່າໄວຖືພາ, ແຕ່ຈະໃຫ້ຮັບປະທານອາຫານໃນທີ່ໃຫ້ພະລັງງານໃນປະລິມານທີ່ເພີ່ມຂຶ້ນ ຄືຈາກປົກກະຕິແລ້ວໃຫ້ເປັນຢູ່ປະມານ 2000 ຫາ 2300 ກິໂລແຄລໍຣີຕໍ່ມື້. ອາຫານທີ່ເປັນປະໂຫຍດສຳລັບແມ່ລູກອ່ອນກໍຄວນເປັນອາຫານທີ່ຄົບທັງຫ້າໝູ່ ບໍ່ວ່າຈະເປັນຄາໂບໄຮເດດ, ໂປຣຕີນ, ໄຂມັນ, ແຮ່ທາດ ແລ້ວກະວິຕາມິນ, ເຊິ່ງເປັນອາຫານທີ່ສຳຄັນແກ່ການຈະເລີນເຕີບໂຕຂອງລູກ. ເມື່ອເວລາລູກຮັບປະທານນ້ຳນົມ ຫຼືວ່າຮັບນ້ຳນົມຈາກແມ່ເນາະ ຈະເຮັດໃຫ້ການພັດທະນາສະໝອງ ແລ້ວກະພັດທະນາການທາງດ້ານສະຕິປັນຍາຂອງລູກ ຈະມີປະສິດທິພາບຫຼາຍໆຂຶ້ນ ເພາະນ້ຳນົມແມ່ມີຄຸນປະໂຫຍດຫຼາກຫຼາຍຢ່າງ, ທັງມີສານອາຫານທີ່ຄົບຖ້ວນ ແລະ ທັງມີພູມຕ້ານທານໃຫ້ແກ່ລູກອີກດ້ວຍ. ເຊິ່ງອາຫານທີ່ຈະແນະນຳຫຼາຍໆຢ່າງມີດັ່ງຕໍ່ໄປນີ້ເນາະ. ແມ່ລູກອ່ອນ ຫຼື ຜູ້ຍິງໃຫ້ນົມລູກ ຕ້ອງການພະລັງງານ 2000 ຫາ 2300 ກິໂລແຄລໍຣີຕໍ່ມື້ ເພື່ອຈະໄປຟື້ນຟູຮ່າງກາຍ ແລະ ສ້າງນ້ຳນົມໃຫ້ແກ່ລູກ. ເຊິ່ງຕ້ອງກິນອາຫານໃຫ້ຄົບຫ້າໝູ່ ບໍ່ວ່າຈະເປັນໂປຣຕີນ, ໄຂມັນ, ຄາໂບໄຮເດດ ແລະ ວິຕາມິນ ແລະ ເກືອແຮ່. ໂປຣຕີນ ເປັນສານອາຫານຊະນິດໜຶ່ງທີ່ຈຳເປັນຕໍ່ຮ່າງກາຍມະນຸດເຮົາ, ເຊິ່ງໃຫ້ພະລັງງານຢູ່ 4 ກິໂລແຄລໍຣີຕໍ່ກຣາມ, ເຊິ່ງສາມາດພົບໄດ້ໃນຈຳພວກຜັກ, ຜົນລະໄມ້ຊະນິດຕ່າງໆ, ບໍ່ວ່າຈະເປັນກ້ວຍ, ຖົ່ວ ແລະ ນ້ຳເນື້ອສັດຫຼາກຫຼາຍຊະນິດ, ບໍ່ວ່າຈະເປັນຊີ້ນ, ປາ ແລະ ນົມເນີຍຊະນິດຕ່າງໆ. ມາຕໍ່ກັນທີ່ໄຂມັນເນາະ. ໄຂມັນເປັນສານອາຫານຊະນິດໜຶ່ງທີ່ບໍ່ລະລາຍໃນນ້ຳ, ແຕ່ໃຫ້ພະລັງງານສູງທີ່ສຸດແກ່ຮ່າງກາຍເຮົາ ຄື 1 ກຣາມໃຫ້ເຖິງ 9 ກິໂລແຄລໍຣີ. ໄຂມັນສາມາດພົບໄດ້ທັງຢູ່ເນື້ອສັດ ແລະກະຜົນລະໄມ້ຊະນິດຕ່າງໆ. ຄາໂບໄຮເດດ, ແປ້ງ ແລະ ນ້ຳຕານ ໃຫ້ພະລັງງານ 4 ກິໂລແຄລໍຣີຕໍ່ກຣາມ. ຄາໂບໄຮເດດເປັນສານຊີວະໂມເລກຸນທີ່ເປັນອົງປະກອບສຳຄັນຂອງສິ່ງທີ່ມີຊີວິດທຸກຊະນິດ, ໃຫ້ພະລັງງານ ແລະ ມີຄວາມຈຳເປັນຕໍ່ຮ່າງກາຍມະນຸດເຮົາ, ເຊິ່ງສາມາດພົບໄດ້ຢູ່ໃນຈຳພວກມັນຝຣັ່ງ, ເຂົ້າ ແລະກະສາລີ ຫຼື ປະເພດພືດຊະນິດຕ່າງໆ. ວິຕາມິນ ແລະ ແຮ່ທາດ ເຊິ່ງສາມາດພົບໄດ້ຈາກຜັກຊະນິດຕ່າງໆ, ບໍ່ວ່າຈະເປັນສີຂຽວ, ສີສົ້ມ, ສີແດງ, ສີມ່ວງ, ເຊິ່ງໃຫ້ປະໂຫຍດແກ່ຮ່າງກາຍມະນຸດເຮົາຢ່າງຫຼວງຫຼາຍ ແລະ ຊ່ວຍບຳລຸງນ້ຳນົມແມ່ໃຫ້ມີປະສິດທິພາບອີກດ້ວຍ. ສຳລັບເດັກນ້ອຍຄວນກິນນ້ຳນົມແມ່ເນາະ 6 ເດືອນ ເພື່ອສ້າງພູມຕ້ານທານໃຫ້ແກ່ຮ່າງກາຍ, ເນື່ອງຈາກຢູ່ໃນນ້ຳນົມແມ່ມີສານອາຫານທີ່ຄົບຖ້ວນ ແລະ ມີພູມຄຸ້ມກັນຫຼາກຫຼາຍຊະນິດ ທີ່ຊ່ວຍໃຫ້ ຫ້ລູກຈະເລີນເຕີບໂຕ ແລະກະຈະເລີນໄວຢ່າງມີປະສິດທິພາບ, ເຊິ່ງຢູ່ໃນນ້ຳນົມແມ່ນັ້ນປະກອບດ້ວຍພູມຕ້ານທານໂລກພະຍາດຕ່າງໆ ບໍ່ວ່າຈະເປັນຖອກທ້ອງ ຫຼືວ່າທ້ອງເສຍເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ, ເອົາໄວ້ຄລິບໜ້າຈະມີມາແນະນຳເຄັດລັບດີໆອີກຕື່ມ. ຂໍຂອບໃຈ. ໂອ້ ແມ່ນແທ້ເດ້ເນາະ. ຫັ້ນແຫຼະ ມັນກະສັ້ນ ແຕ່ວ່າມີສາລະເດ້ ໄດ້ປະໂຫຍດຫຼາຍອີກນີ້ນະ. ແມ່ນຫວາ? ແມ່ລຸງເຈົ້າມາລະ ພ້ອມກັບອາວຫັ້ນໄປຊື້ມາໃຫ້ເຮົາເນາະ. ເອີ ຫັ້ນແຫຼະ ໃຫ້ລູກເຮົາກິນ. ເບິ່ງວ່າເຂົາຊິຊື້ມາຖືກບໍ່ ຄັນເຂົາຊື້ບໍ່ຖືກ ເຮົາໃສ່ເຂົ້າໄປໃໝ່. ອາ ລູກໂຕເດ້? ອຸ້ຍ ນອນຢູ່ເຮືອນ. ໂອ້ ດຽວຂ້ອຍກ່ອນນອນມື້ກີ້ນີ້ນະ ຢ້ານມັນຕື່ນຢູ່ນີ້ ຈັ່ງມັນຊິໄປເຈາະເບິ່ງມັນ. ໂອ້ ໂອເຄ. ເອີຍ ນີ້ ອີ່ໜ້ອຍກໍຫ້າວນອນເລີຍ ໄປກ່ອນມັນນອນໄປ. ດຽວມື້ແລງຄ່ອຍໄປຕະຫຼາດ. ເອີ ໂດຍໆ ຊັ້ນຂ້ອຍກັບໄປກ່ອນເບີ ຈັກໜ້ອຍອັນລູກອັນຊິຕື່ນແລ້ວນີ້ນະ. ເບິ່ງລູກເຈົ້າ ໄປແລ້ວ ໄປລະ. ກ່ອນຈະເຂົ້າໄປຕະຫຼາດ. ໂອ້ ມີຊີ້ນກັບແຄຣອດນະແມ່. ແບ່ງມາເບິ່ງ. ເອີ ຂ້ອຍຢາກໃຫ້ເມຍຂ້ອຍກັນ. ໂອ້ ສ່ຳນີ້ຕິ? ເອີ ດີ ໄຂ່ບັກກະຫຼາຍເດ້ ຄັນຢາກກິນກໍມາເອົາເດີ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ຖ້າແມ່ຢູ່ຮ້ານຢາກ່ອນ. ໂອເຄ ໂອເຄ. ໄປ. ຂອບໃຈເດີ ພາໄປຕະຫຼາດ. ໂອເຄ ບໍ່ເປັນຫຍັງ ຊິໄປກາດນ້ຳໄກ່ຕໍ່ກ່ອນ. ນີ້ແຫຼະ ວຸ່ນວາຍ ຂອບໃຈ. ໂອ້ຍເນາະ ກາດນ້ຳໄກ່ກໍບໍ່ແລ້ວ ຢ້ານຕັ້ງແຕ່ບໍ່ໄດ້ໄປຕະຫຼາດໃຫ້. ໂອ້ຍ ໄປໃສເນາະ ເຮືອນກໍບໍ່ໄຕ້ບໍ່ໄຟ. ແມ່ເມື່ອຍໄປໃສ? ຢູ່ນີ້ແຫຼະ ຂອງລູກນ້ອຍ ປ້າຄ່ອຍໆຊິລະ. ແລ້ວ ສະບາຍດີ. ໃສ່ເບິ່ງ ຊື້ຫຍັງມາແດ່? ນີ້ແຫຼະ ກໍທຳກະບອກໃສ່ ກະບອກຄືໝູກັບແຄຣອດລະ. ເອີ ແລ້ວກໍມັນ ອັນ ຂ້ອຍໄປເປີດເຈີຄລິບໜຶ່ງທີ່ໝູ່ແຊຢູ່ເຟສບຸກນຳແທ່ງໃຫ້ຂ້ອຍ ຕົວຄລິບວິດີໂອທີ່ມັນ ອັນ ມີພວກໂປຣຕີນໄຂມັນນີ້ນະ ແລ້ວເຂົາບໍ່ໃຫ້ເດັດແດ່ ແບບ ອີ່ຫຍັງແບບ ມັນຊ່ວຍໃຫ້ພວກແມ່ລູກອ່ອນກັບພວກລູກ ມັນເປັນວິຕາມິນແລ້ວກໍພວກນີ້ນະ. ເອີ ມັນມີສາລະດີໃດ໋ ແລ້ວຂ້ອຍກໍຄິດແບບມັນມີນີ້ແຫຼະ ເພາະຂ້ອຍສັ່ງຈະຊື້ແລ້ວກໍຍັງມີກ້ວຍອີກເດ້. ເອີ ບໍ່ຍາກ ກ້ວຍຢູ່ຫຼັງສວນຫຼັງບ້ານນັ້ນນີ້ ຍັງໄປຕັດເອົາ. ເອີ ກໍວ່າຫັ້ນແຫຼະ ແຕ່ດຽວເບິ່ງຂ້ອຍເອົາໄປແຕ່ງກິນຢູ່ເດີ ລູກຕື່ນລູກຊິຫິວເຂົ້າ. ເອີ ຕໍ່ໄປນະ ການນຳໄກ່ຕໍ່ໄປນັ້ນແຫຼະ. ໂອ້ຍ ລູກໄວກວ່າຕົວນີ້. ໂອ້ຍ ປາຮອນມາແລ້ວສູ. ໂອ້ຍ ເຈົ້າ ສະບາຍດີ ເຊີນພວກນ້ອງນັ່ງລົງ. ຂອບໃຈອາຈານ. ມື້ນີ້ພວກນ້ອງຮູ້ບໍ່ວ່າເຮົາຊິຮຽນວິຊາຫຍັງ? ວິຊາຊີວະເຄມີ. ແມ່ນລະເນາະ ມື້ນີ້ເຮົາຊິຮຽນວິຊາຊີວະເຄມີ. ບົດທີ 1 ເນາະ. ໂກດເບສ ແລະ ບັບເຟີ. ພວກນ້ອງຮູ້ບໍ່ວ່າໂກດເບສນີ້ໝາຍເຖິງຫຍັງ? ອາຈານ ຂໍຕອບ. ກົດແມ່ນສານທີ່ໃຫ້ໂປຣຕອນ ຫຼື ເປັນຕົວໃຫ້ໂປຣຕອນ, ສ່ວນເບສແມ່ນສານຮັບໂປຣຕອນ ຫຼື ເປັນຕົວຮັບໂປຣຕອນ. ຂອບໃຈອາຈານ. ມີນ້ອງໃດມີຄວາມຄິດເຫັນຕ່າງບໍ່? ອາຈານ ຂໍຕອບ. ກົດຄືສານທີ່ສາມາດແຕກຕົວແລ້ວໃຫ້ໂປຣຕອນ ຫຼືວ່າຄ່າຮັບບວກ, ສ່ວນວ່າເບສຄືສານທີ່ສາມາດແຕກຕົວແລ້ວຮັບເອົາໂປຣຕອນ. ແມ່ນອາຈານ. ສຳລັບສອງນ້ອງຕອບມາເນາະ ອາຈານກໍເຫັນວ່າຖືກຕ້ອງເນາະ. ມືຊົມເຊີຍໝູ່ແດ່. ອາຈານຈະສະຫຼຸບໃຫ້ເລີຍ. ສຳລັບກົດເນາະ, ກົດຄືສານທີ່ແຕກຕົວແລ້ວໃຫ້ໂປຣຕອນ ຫຼືເປັນຕົວໃຫ້ໂປຣຕອນ. ເບສແມ່ນສານທີ່ຮັບໂປຣຕອນ ຫຼືເປັນຕົວຮັບໂປຣຕອນ. ເຂົ້າໃຈບໍ່? ເຂົ້າໃຈແລ້ວ ເຮົາໄປຕໍ່ຂໍ້ທີສອງ. ຄັນເຂົ້າໃຈແລ້ວ ເຮົາຈະມາຕໍ່ຂໍ້ທີສອງ. ບັບເຟີ. ພວກນ້ອງຮູ້ບໍ່ວ່າບັບເຟີນີ້ໝາຍເຖິງຫຍັງ? ໃຜໄດ້ອາສາສະໝັກຕອບອາຈານແດ່. ອາຈານ ຂໍຕອບ. ບັບເຟີຄືສານລະລາຍທີ່ຄວບຄຸມຄວາມສົມດຸນຂອງກົດເບສ. ໂດຍໝົດແລ້ວອາຈານ. ຂອບໃຈອາຈານ. ມີນ້ອງໃດຕ່າງບໍ່? ໃຜຊິຕອບ? ຕ່າງບໍ່? ມີ ມີຄ່ະ. ຮຽນອາຈານ ນ້ອງຂໍຕອບ. ບັບເຟີໝາຍເຖິງສານລະລາຍທີ່ສາມາດຮັກສາລະດັບ pH ໄວ້ໃຫ້ຄົງທີ່ສະເໝີ. ໝົດແລ້ວຈ້ະ. ເຊີນໃໝ່. ໃຈ. ກ່ອນອື່ນກໍຂໍສຽງຕົບມືຊົມເຊີຍໃຫ້ທັງສອງນ້ອງກ່ອນເນາະ. ເກັ່ງແທ້ວະ. ອາຈານຈະສະຫຼຸບບົດຮຽນໃຫ້ເລີຍເນາະ. ສຳລັບບັບເຟີ, ບັບເຟີໝາຍເຖິງສານລະລາຍທີ່ສາມາດຮັກສາຄ່າ pH ໄວ້ໃຫ້ຄົງທີ່ສະເໝີ. ເຂົ້າໃຈບໍ່? ຄັນເຂົ້າໃຈແລ້ວ ມື້ນີ້ອາຈານຈະຮຽນເທົ່ານີ້ກ່ອນ ແລ້ວອາຈານຈະຝາກວຽກບ້ານໃຫ້ພວກນ້ອງໄປກອບເອກະສານເນາະ ມາຢາຍປັນກັນ ແລ້ວຊົ່ວໂມງໜ້າເຮົາຈະມາຂຶ້ນໃໝ່. ເຊີນພວກນ້ອງພັກຜ່ອນ. ຂອບໃຈ ຂອບໃຈ. ເຂົ້າຕຸ້ຍໆນີ້ກໍໄປອອກກຳລັງກາຍແດ່ ຈັ່ງຊິຈ່ອຍຄືໝູ່ຫັ້ນ ເຫັນບໍ່? ໝູ່ມີແຕ່ຜູ້ງາມໆເດ້. ອັນໃດຕອນແລງກໍໄປແລ່ນເນາະ. ໄປໆ ໄປໆ ໄປ. ເອົາ ບັກຕຸ້ຍ ບັກຕຸ້ຍ ມັນກໍມາອອກກຳລັງກາຍເສີຍເນາະ ບັກຕຸ້ຍກໍມາອອກກຳລັງກາຍ. ຄັນມາ ມາກັບໃຜ ມາກັບໃຜ? ໂອ້ ຕອນກູຊວນແລ້ວບໍ່ມາ ແລ້ວບໍ່ມານຳ. ມາແລ່ນມານີ້. ໂອ້ ຕາຍແລ້ວ ໄປຊັ້ນ ກັນຊິແລ່ນກໍໄດ້. ໄປ ໄປ ໄປ. ເມື່ອຍຫຼາຍ ຢາກເຂົ້າຫ້ອງນ້ຳກ່ອນ. ໂອ້ ແມ່ງເອີຍ. ອ້າວ ມຶງຢຸດແລ້ວຫວາ? ໂອ້ຍ ບັກອັນນີ້ປານນັ້ນຢາກຈ່ອຍເນາະ ມຶງຍັງມາກິນຢູ່ນີ້ ມາແລ່ນນະ. ເມື່ອຍຫຼາຍ ເມື່ອຍຫຼາຍ ບໍ່ໄຫວ. ໂອ້ຍ ມຶງຮູ້ບໍ່ ກິນອັນນີ້ມັນຕຸ້ຍໃດ໋. ເອົ້າ ມຶງມາແລ່ນຫວາ? ເອົ້າ ມາແລ່ນ ມຶງຍັງກິນນ້ຳອັດລົມຢູ່ຫວາ? ມຶງຮູ້ບໍ່ ນ້ຳອັດລົມມັນມີນ້ຳຕານຫຼາຍ ນີ້ ອັນນີ້ກໍມີໄຂມັນຫຼາຍ ມີແປ້ງຫຼາຍ ຢູ່ໃນເຂົ້າຈີ່ມັນມີໝູນີ້ ມັນມີນ້ຳມັນນີ້ ອາຫານພວກນີ້ນະ ມັນພາໃຫ້ມຶງຕຸ້ຍ. ໄປ ກູກິນຊະ. ໄປ ໄປ ໄປແລ່ນອີກ ໄປ ໄປແລ່ນ ເອົາໄວ້ຊັ້ນ. ໂອເຄ ແລ່ນຕໍ່ ໄປ. ໂອ້ ທາງໄປເດີ ທາງໄປເດີ. ໄປ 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 ໄປ. ເອີຍ ພໍ່ມັນ ຂ້ອຍຄືວ່າຮູ້ສຶກເຈັບກະເພາະ ກິນຫຍັງກໍບໍ່ແຊບ. ມັນເປັນອີ່ຫຍັງ? ກໍບໍ່ຮູ້ແຫຼະ ກິນຫຍັງກໍບໍ່ແຊບ ນອນກໍບໍ່ຄ່ອຍຫຼັບ. ຊັ້ນບໍ? ເປັນເຈັບກະເພາະຕິບໍ? ຊັ້ນໄປຫາໝໍບໍ່ຊັ້ນ? ເອີ ໄປຫາໝໍ. ດຽວພໍ່ພາແມ່ໄປຫາໝໍກ່ອນເດີ. ເຝົ້າງານນະ. ໄປຫາໝໍກໍໄປເລີຍ ພໍ່ແມ່. ຈັ່ງໃດ ອັນ ປ້າກັບລຸງເພິ່ນເປັນຈັ່ງໃດ? ໄດ້ຍິນຂ່າວວ່າໄປໂຮງໝໍ ຍັງບໍ່ມາປານນີ້ຫວາ? ຍັງບໍ່ມາ ໄປດົນແລ້ວເດ້. ມັນເປັນອີ່ສັງບໍ? ມັນເປັນຈັ່ງໃດອາການ? ໂອ້ຍ ອີ່ແມ່ລາວເຈັບກະເພາະ. ບໍ່ເປັນຫຍັງຫຼາຍດອກ. ໂອ້ຍ ມາແລ້ວ ມາແລ້ວ ມາແລ້ວ. ເດ້ ພໍ່ກັບແມ່ມາແລ້ວ. ມາແລ້ວ. ສະບາຍດີພໍ່ລຸງ. ເອີ ສະບາຍດີ. ຈັ່ງໃດເອື້ອຍ ເປັນຈັ່ງໃດ? ໂລກຜູ້ເຖົ້າ ໄຄແດ່ໜ້ອຍໜຶ່ງບໍ ເບິ່ງວ່າຈັ່ງໃດສະລຸບ. ໂລກຜູ້ເຖົ້າຫັ້ນແຫຼະ ກະເພາະຍ່ອຍຍາກ ຜູ້ເຖົ້າຫັ້ນເດ້ ເຖົ້າຫຼາຍແລ້ວກະເອັນຊາຍໜ້ອຍ ເພິ່ນວ່າຊັ້ນ. ໝໍເພິ່ນວ່າ ໝໍເພິ່ນເນັ້ນໃຫ້ກິນອາຫານທີ່ມີເອັນຊາຍຫຼາຍໆ. ຈັກອີ່ຫຍັງແດ່ພຸ້ນແຫຼະ ໝໍເພິ່ນກະຈົດມາໃຫ້ລຸງຢູ່ ໃຫ້ພໍ່ຢູ່. ແມ່ນອີ່ຫຍັງ ນຳສູ່ຟັງເບິ່ງດູ. ດີໆ ໝໍເພິ່ນບອກວ່າຕ້ອງໄດ້ກິນອາຫານທີ່ ຫຍັງເກາະ ກິນຈຳພວກຜັກຄະນ້າ ແມ່ນບໍ່ ກະຫຼ່ຳດອກ ໂກຈີເບີຣີ ເພາະວ່າພວກຜັກຈຳພວກນີ້ມັນມີເອນຊາຍຊູເປີອອກຊິເດດີມິວເທດ ກູອ່ານບໍ່ຄ່ອຍດີ ເຊິ່ງມັນເປັນຕົວທຳລາຍອະນຸມູນອິດສະຫຼະ ແມ່ນບໍ່ ເອົາໄປຕ້ານອະນຸ ໄດ້ໆ ມັນໄດ້ກິນຊີ້ນ ແລ້ວກະບັກນັດ ເຊິ່ງອາຫານພວກນີ້ມັນຍ່ອຍ ເຫັນບໍ່ ມັນມີເອນຊາຍໂບຣມີເລນ ເປັນເອນຊາຍທີ່ຍ່ອຍໂປຣຕີນ ຕ້ານການລວມຕົວຂອງເກັດເລືອດ ເຊິ່ງຊັກນຳໃຫ້ເກີດການຫຼັ່ງເອນຊາຍໂປຣໄຂ່ ຫຍັງສັກຢ່າງແຫຼະ ໝໍເພິ່ນຂຽນມາ ທີ່ຊັກນຳເມັດເລືອດຂາວກຳຈັດເຊວມະເຮັງ ວ່າຊື້ມາໃຫ້ແມ່ກິນເດີ. ນີ້ນະ ໂອ້ ອັນນີ້ເໝາະລຸງມາກເລີຍ. ແມ່ນໄດ໋ນີ້ ເດັກນ້ອຍສ່ຳນີ້ກໍບໍ່ຈື່ເນາະ ພໍ່ລຸງນີ້ກະ ເຖົ້າເລີຍ. ໂອ້ຍ ເຖົ້າແລ້ວ ເຖົ້າເລີຍ. ຈັ່ງວ່າຊັ້ນນະພໍ່ ແມ່ ລູກຊື້ໃຫ້ແມ່ນີ້ເດີ ແຕ່ແມ່ກໍຊິເປັນຄືປ້າໄດ້ນີ້ນະ. ໄດ້ໆ ໂອ້ຍ ຈັ່ງໃດກໍດີໄວໆເດີປ້າເດີ. ດຽວພໍ່ລຸງລາວຊິໄດ້ເມຍໃໝ່ແລ້ວ. ເອົາຄວາມສຸກລຸງມາເວົ້ານີ້ ມື້ນັ້ນລຸງເພິ່ນໄປຫາຜູ້ສາວນ້ອຍຢູ່ໄດ໋. ເວົ້າສູ່ ນີ້ ໂອ້ ຍ ຄືເວົ້າອະໄລບັກຫຳ ໄປກັບບ້ານເຂົາ ໄປ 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 ໄປເດີ ຂອບໃຈເດີ. ພໍ່ ແມ່ ລູກໄປເຮັດເດີ. ມີເງິນແລ້ວຫວາ? ມີແລ້ວ ມີແລ້ວ. ເອົາໄປຕື່ມແມ່ ໄປຕື່ມແມ່. ບໍ່ຕ້ອງໃຫ້ຫຼາຍໆ ດຽວມັນຊິໄປຈ່າຍລ້າໆ. ໄປເດີ ລູກໄປນຳເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕັ້ງໃຈຮຽນເດີລູກເດີ. ໂດຍ ໂດຍ. ໄປຊັ້ນເຮົາກະໄປສວນອາວໄປ ສວຍໆ ແລ້ວເດ້. ນີ້ນະ ໄປ ຊິໄດ້ມີຄວາມສຸກກັບເຂົາ. ເອົາ ເອົາ ເອົາເລີຍ ໄປ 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 ໄປເຮັດບຸນນຳກັນເດີ. ຈັກໜ້ອຍພາເພິ່ນຊິສັນເພນກ່ອນເດ້ນີ້ ຢູ່ບໍ່ລະບາດນີ້ນີ້ ໄປ ໄປ ໄປ. ໂອ້ຍ ດຽວ ດຽວ ທ່ານ ພໍ່ກັບເດັກນ້ອຍປ່ຽນເຄື່ອງແປັບໜຶ່ງ. ດຽວ ເຮົາເອີຍ ລູກເອີຍ ອອກມາໄວລູກເອີຍ. ນີ້ສວຍເດ້ນີ້ ພາເພິ່ນຊິສັນເພນກ່ອນເດ້ນີ້ ຍັງຊິໄປແວ່ຊື້ສັງຄະທານຢູ່ນີ້ນະ. ເອີ ພໍ່ມັນກ່ອນ ພໍ່ມັນໄປນອກບ້ານ. ພໍ່ ພໍ່ມາແລ້ວອ້າຍ. ຖ້າພໍ່ຄົນໜຶ່ງ. ຍັງຖາມອ້າຍເຮັດຫຍັງລະ? ພໍ່ຢູ່. ໂອ້ຍ ພໍ່ມັນເຂົ້າຫ້ອງນ້ຳຕິບໍ? ອ້າຍເອີຍ ເອີ້ນພໍ່ເດີລູກເດີ. ພໍ່ເອີຍ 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 ເດີ ໄປ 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 ສວຍແລ້ວນີ້ ແດດກໍ ເພິ່ນຢູ່ບໍ່? ເອົາກ່ອນຢາດນ້ຳ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປາ ເອົາ ເປັນຈັ່ງໃດພໍ່? ໂອ້ຍ ມື້ນີ້ຄືບໍ່ເຫັນທ້າວຕ່າງອັນນັ້ນ. ໂອ້ຍ ມື້ນີ້ລູກຊາຍເພິ່ນລະໄປເຮັດວຽກກັບໝູ່ຢູ່ໂຮງຮຽນວ່າຊັ້ນ ເຂົາຂຽນບົດລາຍງານ ເລີຍບໍ່ໄດ້ພາມານຳ. ອ້າວ ບໍ່ເປັນຫຍັງ ມື້ນີ້ກໍວ່າຄົບໜ້າຄົບຕາ ຄົບຄອບຄົວກໍດີລະ. ໂດຍ ໂດຍ. ແລ້ວຄອບຄົວພວກເພິ່ນເດ ເປັນຈັ່ງໃດ? ໂອ້ຍ ຊ່ວງນີ້ກໍເລື້ອຍໆ ກັນວ່າ ທີ່ຜ່ານມາກໍ ໂອ້ ເຈີມາຫຼາຍບັນຫາ ທັງບັນຫາສຸຂະພາບຄອບຄົວແດ່ ກະເງິນຄຳກະພໍໃຊ້ຢູ່ ແຕ່ບໍ່ເຫຼືອຫຼາຍຂະໜາດ. ໂອ້ຍ ຂະນ້ອຍ ອັນບໍ່ມີສາມໂຕເລີຍວ່າມື້ນີ້ ໃກ້ແລ້ວເດ້ ກະຊິອອກແລ້ວ ພໍຊິໄດ້ຊື້ລົດຊື້ລາ ຊື້ຄຳໃຊ້ນຳເຂົາຫັ້ນນາ. ແມ່ນຫັ້ນລະ ກະຢາກລ່ຳຢາກລວຍກັບເພິ່ນ ຄືບ້ານຄືເມືອງເພິ່ນແດ່ ຜ່ານມາຄືວ່າຖືກມາຫຼາຍແລ້ວ. ພໍ່ອອກແມ່ອອກເອີຍ ອັນຄວາມສຸກຂອງເຮົາຫັ້ນນະ ບໍ່ໄດ້ຢູ່ທີ່ເງິນ ມັນຢູ່ທີ່ເຮົາຢູ່ນຳກັນຄົບຄອບຄົບຄົວ ແລ້ວກະແຕ່ລະຄົນຢູ່ໃນຄອບຄົວນັ້ນ ມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ. ດັ່ງອັນຄຳສຸພາສິດເພິ່ນເວົ້າເລື້ອຍໆມາວ່າ ການບໍ່ມີໂລກມາບຽດບຽນເປັນລາບອັນປະເສີດ. ສາທຸ. ບໍ່ມາເຫັນຈັກເທື່ອ ດົນປານໃດແລ້ວເນາະ ທີ່ເຮົາຊິມາໄດ້ກິນເຂົ້ານຳກັນ. ໂອ້ ສະໄໝຈັກປີແລ້ວເນາະ? ຄືຮອດສະໄໝຕະກີ້ ສະໄໝມີລູກຕອນນ້ອຍໆພຸ້ນ. ເອີ ເຮົາຊິມານັ່ງກິນເຂົ້ານຳກັນເນາະ. ເອີ ລູກກໍຈົນໃຫຍ່ສ່ຳນີ້ແຫຼະ. ສະໄໝກໍເປັນຕາມັນເຕີ ມັນກໍຍັງງາມຢູ່. ເວົ້າມາແລ້ວກໍເປັນຕາມ່ວນ ເລື່ອງສະໄໝຕະກີ້ ທີ່ວ່າເຮົາຊິໄດ້ມາເປັນຄອບຄົວສຸກສັນແບບນີ້ໄດ້ນີ້. ໂອ້ຍ ກໍຜ່ານທຸກຜ່ານຍາກມາຫຼາຍເລື່ອງໄດ໋ລູກເອີຍ. ເອົາມາກິນ ກິນ ກິນ. ໄດ້ ໄດ້ ກິນ ກິນ. ໂດຍຜ່ານການຮຽນມາກໍຮູ້ສຶກວ່າໄດ້ຮັບຄວາມຮູ້ດີໆຫຼາຍຢ່າງ ບໍ່ວ່າຈະເປັນການເຮັດວິດີໂອ ກໍເປັນຄວາມຮູ້ໃໝ່ເນາະ. ນອກຈາກນັ້ນກໍໄດ້ຮັບປະສົບການດີໆຫຼາຍໆຢ່າງ ຈາກການເຮັດວຽກເປັນທີມ, ການຊອກຫາຂໍ້ມູນໃນການປະກອບເປັນບົດທີ່ວ່າຂຶ້ນລາຍງານອາຈານຫັ້ນເນາະ ອາຈານເນາະ. ກໍສ່ຳນີ້ແຫຼະອາຈານ. ກໍເວົ້າລວມກໍຄືໄດ້ຮັບປະສົບການດີໆຫຼາຍໆ ຈາກການຮຽນວິຊາອາຈານ. ສຳລັບການເຮັດວິດີໂອນີ້ເນາະ ນ້ອງຮູ້ສຶກວ່າມີຄວາມພູມໃຈຫຼາຍ ເພາະວ່າໄດ້ເຮັດວຽກເປັນທີມເປັນກຸ່ມນີ້ ໄປນີ້ໄປນັ້ນ ຮູ້ສຶກວ່າມ່ວນ ແລ້ວກະໄດ້ປະສົບການຫຼາຍຢ່າງ. ຂອບໃຈ. ໂດຍຜ່ານການເຮັດວິດີໂອນີ້ກໍໄດ້ຄວາມຮູ້ປະສົບການຫຼາຍຢ່າງເນາະ ໂດຍສະເພາະແມ່ນປະສົບການຈາກການເຮັດວິດີໂອ, ການເຮັດວຽກເປັນທີມ ແລະ ຄວາມຮູ້ຕ່າງໆ. ເຊິ່ງການເຮັດວິດີໂອຄັ້ງນີ້ຮູ້ສຶກວ່າມີຄວາມພາກພູມໃຈຫຼາຍ ແລະ ທຸກຄົນມີຄວາມກະຕືລືລົ້ນຫຼາຍຢ່າງເນາະ. ໂດຍໝົດນະ ຂອບໃຈ. ໂດຍການເຮັດວິດີໂອໃນຄັ້ງນີ້ ເຮົາໄດ້ຄວາມຮູ້ຫຼາຍຢ່າງຈາກການເຮັດວິດີໂອ ແລະ ອີກຢ່າງໜຶ່ງຄືເຮົາໄດ້ປະສົບການຈາກການເຮັດວິດີໂອ. ຄວາມຮູ້ສຶກໃນການເຮັດວິດີໂອນີ້ ເຮົາມີຄວາມສາມັກຄີກັນທີ່ໄດ້ເຮັດວິດີໂອໃນຄັ້ງນີ້. ໂດຍ ໂດຍສຳລັບການເຮັດວິດີໂອເນາະ ສຳລັບນ້ອງ ນ້ອງສາມາດໄດ້ກ່ຽວກັບຜົນປະໂຫຍດຂອງພະລັງງານ ແລ້ວກະໂປຣຕີນ ແລ້ວກະແປ້ງ ວ່າມັນມີຜົນປະໂຫຍດຫຍັງແດ່ເນາະ. ແລ້ວກະອັນທີສອງກໍຄື ສາມາດນ້ອງຈະມີປະສົບການກ່ຽວກັບວິດີໂອເນາະ ແລ້ວກະຄວາມຮູ້ສຶກຂອງນ້ອງ ນ້ອງຄິດວ່າສຳລັບອັນວິດີໂອນີ້ ພາຍໃນສະມາຊິກພາຍໃນກຸ່ມຈະມີຄວາມສາມັກຄີຫຼາຍ ແລ້ວກະມີສາມາດ ໃນການເຮັດວິດີໂອໃນຄັ້ງນີ້ເນາະ ຂ້າພະເຈົ້າກໍຮູ້ສຶກວ່າເມື່ອຍຫຼາຍ ແຕ່ກໍຮູ້ສຶກວ່າມ່ວນໆຢູ່ໄດ໋ລະ ແຕ່ກໍມີຄວາມສາມັກຄີກັນດີ. ພໍແລ້ວ ສ່ຳນີ້ແຫຼະ ບໍ່ຕ້ອງເວົ້າຫຼາຍ. ການເຮັດວິດີໂອຄັ້ງນີ້ເຮັດໃຫ້ຂ້າພະເຈົ້າຮູ້ວ່າທຸກຄົນຢູ່ໃນກຸ່ມມີຄວາມສາມັກຄີກັນ ແລະ ເຮັດໃຫ້ຂ້າພະເຈົ້າເຂົ້າໃຈບົດຮຽນຂຶ້ນກວ່າເກົ່າ. ການເຮັດວິດີໂອຄັ້ງນີ້ເຮັດໃຫ້ຂ້າພະເຈົ້າຮູ້ສຶກວ່າຂ້າພະເຈົ້າຮູ້ຫຼາຍສິ່ງຫຼາຍຢ່າງທີ່ບໍ່ເຄີຍຮູ້ມາກ່ອນ ແລ້ວກະການເຮັດວິດີໂອນຳເປັນກຸ່ມຫຼາຍໆຄົນເນາະ ຮູ້ສຶກມີຄວາມເຮຮາ ແລ້ວກະມ່ວນຊື່ນໄປພ້ອມ. ຜ່ານການເຮັດວິດີໂອມາຄັ້ງນີ້ເນາະ ຂ້າພະເຈົ້າກໍຮູ້ສຶກວ່າໄດ້ຄວາມຮູ້ ໄດ້ປະສົບການ ແລ້ວກໍໄດ້ຮູ້ຈັກວ່າ ການເຮັດວຽກຫຼາຍຄົນນີ້ມັນເປັນຈັ່ງໃດ ແລ້ວກໍມັນສະແດງໃຫ້ເຫັນເຖິງຄວາມສາມັກຄີຂອງຫຼາຍໆຄົນຢູ່ໃນກຸ່ມ. ຜ່ານການເຮັດວິດີໂອໃນຄັ້ງນີ້ ເຮັດໃຫ້ພວກເຮົາໄດ້ຮູ້ວ່າຄວາມສາມັກຄີ ແລ້ວກະຄວາມສະໜຸກເຮຮາມ່ວນຊື່ນ ແລ້ວກະຈະໄດ້ປະສົບການຫຼາຍໆຢ່າງ ບໍ່ວ່າຈະເປັນການເດີນທາງ ການຂີ່ລົດເມແຕ່ດົງໂດກໄປຕະຫຼາດເຊົ້າວ່າມັນເປັນຈັ່ງໃດ. ຄວາມຮູ້ສຶກທີ່ໄດ້ໃນປະສົບການໃນການໄປເຮັດວິດີໂອຄັ້ງນີ້ ກໍຄືໄດ້ຮູ້ປະສົບການຫຼາຍໆຢ່າງ ບໍ່ວ່າຈະເປັນຄວາມສາມັກຄີ ເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນເນາະ. ການເຮັດວິດີໂອຄັ້ງນີ້ກໍເຮັດໃຫ້ຂ້າພະເຈົ້າຮູ້ວ່າມີຄວາມມ່ວນຊື່ນ ມີຄວາມສາມັກຄີ ແລ້ວກໍໄດ້ປະສົບການ. ການເຮັດວິດີໂອຄັ້ງນີ້ຮູ້ສຶກວ່າເມື່ອຍ ມ່ວນ ໄດ້ສາລະຄວາມຮູ້ ແຕ່ກໍອາຍເດ້. ສະບາຍດີ. ການເຮັດວິດີໂອຄັ້ງນີ້ພາໃຫ້ຂ້າພະເຈົ້າໄດ້ມີປະສົບການ ແລ້ວກໍເມື່ອຍແດ່ ແຕ່ມີຄວາມສາມັກຄີຫຼາຍຄົນເນາະ ເຮັດໃຫ້ບົດຂອງເຮົາສົມບູນໄດ້ດີ. ໂດຍຈາກການເຮັດວິດີໂອຄັ້ງນີ້ເນາະ ເຮັດໃຫ້ນ້ອງໄດ້ເຫັນຄວາມສາມັກຄີຈາກກຸ່ມ ແລ້ວກໍໄດ້ຄວາມມ່ວນຊື່ນເຮຮາ ແລະ ໄດ້ປະສົບການຈາກການເຮັດວຽກຮ່ວມກຸ່ມກັນ. ໂດຍ ສະບາຍດີ. ຜ່ານການເຮັດວິດີໂອຄັ້ງນີ້ກໍຮູ້ສຶກວ່າໄດ້ປະສົບການຫຼາຍຢ່າງ ແລະ ການໄປການມາກໍຮູ້ສຶກວ່າມ່ວນຊື່ນຫຼາຍ. ຂອບໃຈ. ຈາກການເຮັດວິດີໂອຄັ້ງນີ້ເນາະ ເຮັດໃຫ້ຂ້າພະເຈົ້າໄດ້ປະສົບການໃໝ່ໆ ໄດ້ເຮັດໃນສິ່ງທີ່ບໍ່ເຄີຍເຮັດມາກ່ອນ. ການເຮັດວິດີໂອຄັ້ງນີ້ເນາະ ຂ້າພະເຈົ້າເຫັນວ່າມີຄວາມສາມັກຄີ ແລະ ໄດ້ປະສົບການບໍ່ນ້ອຍກໍຫຼາຍ. ສະບາຍດີເນາະ. ຜ່ານການເຮັດວິດີໂອຄັ້ງນີ້ ຂ້າພະເຈົ້າຮູ້ສຶກວ່າເປັນສິ່ງທີ່ເຮັດໃຫ້ພວກເຮົາມີປະສົບການ ແລະ ໃນເມື່ອພວກເຮົາເຮັດກິດຈະກຳເປັນຄູ່ ຈະມີຄວາມມ່ວນຊື່ນຫຼາຍເນາະ. ຜ່ານການເຮັດວິດີໂອມາໃນຄັ້ງນີ້ ກໍເຮັດ ຂ້າພະເຈົ້າໄດ້ຮູ້ສຶກວ່າເຮັດໃຫ້ເຮົານີ້ມີຄວາມສາມັກຄີ ແລະ ກໍເຮັດໃຫ້ເຮົາມີປະສົບການໃໝ່ໆເກີດຂຶ້ນຫຼາຍຢ່າງ ແລະ ກໍຄວາມຮູ້ສຶກຂອງຂ້ອຍກໍມີເທົ່ານັ້ນແຫຼະ. ຂອບໃຈ. ຈາກສາກທີ່ນ້ອງໄດ້ສະແດງເປັນແມ່ຄ້າຢູ່ຕະຫຼາດເນາະ ເຮັດໃຫ້ຮູ້ວ່າການສະແດງບົດລະຄອນຢູ່ໃນເຂດຊຸມຊົນທີ່ມີຄົນຫຼາຍ ເປັນສິ່ງທີ່ໜ້າອັບອາຍຢ່າງຫຼວງຫຼາຍ. ຖ້າຖາມເຖິງຄວາມຮູ້ສຶກທີ່ໄດ້ເຮັດວິດີໂອມາເນາະ ສິ່ງແລກເລີຍກະຄືເມື່ອຍ ເມື່ອຍເນາະ ສ່ວນວິດີໂອນີ້ຊິຈົບລົງ ແຕ່ກະມັນກະຜ່ານໄປດ້ວຍດີເນາະ ເຖິງຊິມີອຸປະສັກແດ່ ແລ້ວກະສຸດທ້າຍກະຢາກຂໍຝາກໃຫ້ທຸກຄົນເນາະ ຕິດຕາມຮັບຊົມວິດີໂອຂອງເຮົາ ເຖິງມັນຈະບໍ່ດີທີ່ສຸດສຳລັບທຸກທ່ານ ແຕ່ມັນດີທີ່ສຸດສຳລັບທີ່ພວກເຮົາໄດ້ເຮັດມາແລ້ວເນາະ. ຂອບໃຈ. ຖ້າຈະເວົ້າເຖິງຄວາມຮູ້ສຶກເນາະ ກໍຄືເບິດແລ້ວ ບໍ່ມີອີກແລ້ວ ຈົບແລ້ວ ເບິດ ຄືເບິດທຸກສິ່ງທຸກຢ່າງທີ່ເຮົາທຸ່ມເທລົງໄປ. ບໍ່ມີ ຄືບໍ່ມີຫຍັງທີ່ເຮັດບໍ່ໄດ້. ຈົບ ຄືທຸກຢ່າງຈົບລົງດ້ວຍດີ. ຂໍຂອບໃຈ. ໃຈ.